ພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຕິດພັນກັບບັ້ນເປີດຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ. ເມືອງປະທຸມພອນໄດ້ເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຕິດພັນກັບບັ້ນຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ໃນວັນທີ 20 ຕຸລາທີ່ຜ່ານມາ ຢູ່ທີ່ສະໂມສອນຂອງເມືອງ ໂດຍເປັນກຽດເຂົ້າຮ່ວມຂອງທ່ານ ກິ່ງແກ້ວ ນາວາພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທັງເປັນຜູ້ຊີ້ນຳລວມວຽກງານສຳຫຼວດ, ມີທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະຊີ້ນຳຂັ້ນເມືອງ, ມີບັນດາທ່ານຄະນະຊີ້ນຳຂັ້ນເມືອງ, ຄະນະຄູຝຶກຂັ້ນເມືອງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ມີເລຂາຄະນະພັກຮາກຖານກຸ່ມ, ນາຍບ້ານ, ຕະຫຼອດຮອດນັກສຳມະນາກອນທັງໝົດເຂົ້າຮ່ວມ 150 ທ່ານ, ຍິງ 33 ທ່ານ. ທ່ານນາງ ລັດຕະນາ ແກ້ວກອງມະນີ ຮອງຫົວໜ້າຫ້ອງການການເງິນເມືອງ, ຫົວໜ້າຫ້ອງການສຳຫຼວດຂັ້ນເມືອງ, ທັງເປັນຜູ້ປະຈຳການ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳກອງເລຂາຂັ້ນເມືອງ, ຂໍ້ຕົກລົງແຕ່ງຕັ້ງຄູຝຶກຂັ້ນເມືອງ ແລະ ຂໍ້ຕົກລົງແຕ່ງຕັ້ງນັກເດີນ ແລະ ນັກກວດກາຂັ້ນເມືອງ. ຈາກນັ້ນ ທ່ານ ກິ່ງແກ້ວ ນາວາພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທັງເປັນຜູ້ຊີ້ນຳລວມວຽກງານສຳຫຼວດ ກໍໄດ້ໃຫ້ກຽດກ່າວເປີດບັ້ນສຳຫຼວດ ແລະ ຝຶກອົບຮົມຢ່າງເປັນທາງການ, ເຊິ່ງໃຫ້ຮູ້ວ່າ ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນໄດ້ຈັດຕັ້ງປະຕິບັດໃນທຸກໆ 10 ປີ, ເຊິ່ງແມ່ນຄັ້ງທີ 1 ປີ 1985, ຄັ້ງທີ 2 ປີ 1995 ແລະ ຄັ້ງທີ 3 ປີ 2005, ຄັ້ງທີ 4 ປີ 2015 ແລະ ຄັ້ງທີ 5 ປີ 2025 ເຊິ່ງມີຈຸດປະສົງເພື່ອເກັບກຳສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ, ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວ ກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເພື່ອເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ເພື່ອສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ ທຽບເທົ່າກັບພາກພື້ນ ແລະ ສາກົນ, ສຳຫຼວດຂໍ້ມູນທາງດ້ານສະຖິຕິ, ເສດຖະກິດ ແລະ ສະພາບທ່າອ່ຽງດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ. ໂອກາດດັ່ງກ່າວນີ້, ທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະຊີ້ນຳຂັ້ນເມືອງ ກໍຍັງໄດ້ຂຶ້ນຜ່ານບົດລາຍງານຫຍໍ້ການກະກຽມຄວາມພ້ອມໃນບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຕື່ມອີກ. ສຳລັບການຝຶກອົບຮົມຈະດຳເນີນໄປເປັນເວລາ 10 ວັນຈຶ່ງຈະສຳເລັດ.